ສຳລັບອາທິດນີ້ເນາະ ມີສິນລະປິນສາວສຽງດີນຳເຂົ້າມາຈາກໄກເລີຍແຫຼະ ມາຈາກແຂວງຫຼວງພະບາງນະ ກັບເຈົ້າຂອງຜົນງານເພງເສຍຄວາມຮູ້ສຶກ. ຕອນນີ້ເພິ່ນຢູ່ຂ້າງໆ ເຫັນແລ້ວນຸຖານແລ້ວ ທັກທາຍເພິ່ນເລີຍດີກວ່າ. ສະບາຍດີ. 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 ເນາະ ບໍ່ໄດ້ ສະບາຍດີ ເຈົ້າ ເນາະ ບໍ່ໄດ້ພົບພໍ້ກັນດົນ ຮູ້ສຶກວ່າຕຸລີນີ້ກໍຍັງເປັນສຳນຽງຫຼວງພະບາງຄືເກົ່າ. ໂດຍ ແມ່ນແລ້ວ ກໍຄົນຫຼວງພະບາງ. ເອົາ ເຈົ້າກໍໄດ້ເນາະ ຮູ້ສຶກວ່າເປັນສາວອິມພອດນີ້. ເອົາ ຟັງແລ້ວອິນເຕີ. ໃຫ້ຕຸລີນີ້ແນະນຳຕົວເອງກັບທ່ານຜູ້ຊົມທາງບ້ານເທື່ອໜຶ່ງ. ໂດຍ ສະບາຍດີ ຕຸລີ ດີດາລັກ ສີອັກຂະພົມເດີ. ນີ້ ຕຸລີ ສາວຕຸລີນີ້ແຫຼະ ສາວຄົນນີ້ແຫຼະທີ່ພວກເຮົາເວົ້າກັນໄປເມື່ອກີ້ແຫຼະ ມີທັງສອງລາງວັນຕຳແໜ່ງ ກໍຄືເອີ້ນວ່າ ບໍ່ວ່າຈະເປັນທາງດ້ານຄວາມງາມ ກາຣັນຕີມາລະ ເຈົ້າ ແລ້ວກໍເລື່ອງຂອງສຽງດີກັບລາວມິວຊິກອາວອດແມ່ນບໍ່? ຖືກຕ້ອງ. ນີ້ ຕຳແໜ່ງຄວາມງາມນີ້ແມ່ນຂອງນາງສັງຂານ ຖືກຕ້ອງບໍ່? ໂດຍ ຢູ່ຫຼວງພະບາງ. ຖືກຕ້ອງແລ້ວ ນີ້ນະ ດົນແລ້ວ. ບັດນີ້ເຮົາມາຖາມເຖິງເລື່ອງຜົນງານເພງ ເພາະວ່າສາວຕຸລີມາໃນປັດຈຸບັນນີ້ກໍຄືວ່າມາກັນກັບຊິງເກິນໃໝ່ ຜົນງານໜຶ່ງເພງເລີຍທີ່ເພິ່ນບອກວ່າທຸກໆຄົນນີ້ຟັງແລ້ວຕ້ອງຖືກໃຈຜູ້ຍິງທີ່ກຳລັງເສຍໃຈຢູ່ປັດຈຸບັນນີ້ ກັບເພງ ເສຍຄວາມຮູ້ສຶກ. ເສຍຄວາມຮູ້ສຶກ. ຢາກຈະຮູ້ວ່າເປັນຫຍັງຈຶ່ງວ່າເສຍຄວາມຮູ້ສຶກເນາະ. ສຳລັບເພງນີ້ເນາະ ກະຊື່ ຈະຊື່ອອກມາໃນເລື່ອງຂອງຕາມຊື່ຂອງເພງເລີຍເນາະ ເຈົ້າ ກໍຄືຄວາມໝາຍເນາະ ກໍຄືຕາມຊື່ຂອງເພງເລີຍ ກໍຄືເສຍຄວາມຮູ້ສຶກ ເວລາທີ່ຄົນເຮົາຜິດຫວັງ ຫຼືວ່າຄາດຫຍັງໄວ້ແລ້ວບໍ່ເປັນໄປຕາມທີ່ເຮົາຫວັງ ກໍເລີຍວ່າມີຄວາມຮູ້ສຶກແບບວ່າ ຄືວ່າເສຍຄວາມຮູ້ສຶກແທ້ ຈາກນີ້ ໂດຍ ຈາກຄົນໃດຄົນໜຶ່ງນີ້ແຫຼະ. ໂດຍ ແມ່ນແລ້ວ. ຊີວິດຈິງເລີຍບໍ່ນີ້? ມີສ່ວນ ມີສ່ວນ ມີສ່ວນ. ໃຜເນາະ ກ້າເຮັດໃຫ້ຕົວເອງເສຍຄວາມຮູ້ສຶກແບບນີ້ນີ້ເນາະ. ໂດຍ ປະມານນີ້ ກໍເລີຍວ່າເກັບເອົາຄຳນີ້ເນາະ ມາເປັນທອບປິກ ແລ້ວກໍມາເປັນຊື່ເພງ ແລ້ວກໍເລີຍແຕ່ງເພງອອກມາ ເປັນເພງນີ້ ແລ້ວກໍເພງນີ້ປ່ອຍອອກໄປແລ້ວເນາະ ບໍ່ວ່າຈະເປັນຕາມທາງຄື້ນວິທະຍຸຕ່າງໆ ຕາມທາງໂທລະພາບ. ໂດຍ ເປັນຈັ່ງໃດຜົນຕອບຮັບ? ໂດຍ ກະຮູ້ສຶກດີໃຈເນາະ ຮູ້ສຶກດີໃຈຫຼາຍໆ ທີ່ແຟນເພງຍັງຄົງໃຫ້ການຕອບຮັບເປັນຢ່າງດີເນາະ. ສຳລັບເພງຕຸລີທີ່ປ່ອຍໄປ ບໍ່ວ່າຈະເປັນທາງວິທະຍຸ ຫຼືວ່າໂທລະພາບ ກະແຟນເພງກໍຍັງຄົງມັກໃນສະໄຕການຮ້ອງ ການແຕ່ງ ການສື່ຄວາມໝາຍຜ່ານເພງຂອງຕຸລີຢູ່ ກະຮູ້ສຶກດີໃຈຫຼາຍໆ. ຮູ້ສຶກດີໃຈຫຼາຍໆເລີຍ. ເຈົ້າ ແຕ່ວ່າກ່ອນໜ້ານີ້ກັບຜົນງານເພງທີ່ວ່າມີຈັງຫວະແບບຄຶກຄື້ນ ຄຶກຄື້ນເນາະ ຕອນນັ້ນຖານະໃດກໍຕາມ ຮູ້ສຶກວ່າ ໂດຍ ຟີດແບັກເປັນຈັ່ງໃດສຳລັບຜົນງານເພງນັ້ນ? ໂດຍ ສຳລັບຜົນງານເພງນັ້ນກະອາດຈະເປັນບາງຄົນທີ່ເຂົາເຈົ້າມັກຟັງເພງແບບສະບາຍໆເນາະ ແລ້ວກະຟັງແລ້ວກະສະບາຍຫູ ແລ້ວກະຄ້າຍໆແບບວ່າຟັງແລ້ວກະ ໂດຍ ເຕັ້ນໄດ້ນຳໜ້ອຍໜຶ່ງ ແລ້ວກະເນື້ອຫາກະເປັນແບບສະບາຍ ຟັງແລ້ວສະບາຍໃຈ. ໂດຍ ກະຫຼາຍໆຄົນມັກຢູ່ເພງນັ້ນ. ແລ້ວກໍຜົນງານເພງຕໍ່ມາເດ ທີ່ວ່າຈະປ່ອຍໃນຕາມທາງໂທລະພາບ ແລ້ວກໍວິທະຍຸ? ໂດຍ ສຳລັບເພງຊິງເກິນໃໝ່ເນາະ ຫຼັງຈາກເພງເສຍຄວາມຮູ້ສຶກ ກໍຈະມີອີກເພງໜຶ່ງເນາະ ຊື່ວ່າເພງສຳຄັນເວລາເຫງົາເນາະ ທີ່ຈະເປັນ MV ເພງຕໍ່ຈາກເສຍຄວາມຮູ້ສຶກ ໂດຍຈະປ່ອຍໃນໄວໆນີ້ແຫຼະ. ເປັນພາກຕໍ່ອີກ ແມ່ນບໍ່? ໂດຍ ແມ່ນລະ. ຄວາມແຕກຕ່າງ ຫຼືວ່າຈຸດພິເສດທີ່ວ່າຕຸລີຢາກຈະແນະນຳ? ໂດຍ ສຳລັບເພງນີ້ເນາະ ຈຸດພິເສດກໍຄືຈະແມ່ນສະໄຕຟັງແລ້ວຊ້າໆຊຶ້ງໆ ກໍສະໄຕຕຸລີຫັ້ນແຫຼະ ຟັງແລ້ວສະໄຕຊ້າໆຊຶ້ງໆແບບເກົ່າເນາະ ແລ້ວກະຈະເປັນດົນຕີຈະມີຄວາມແປກໃໝ່ເນາະ ຈະມີຄ້າຍໆແບບດົນຕີລູກຫຼິ້ນໃໝ່ເຂົ້າໄປອີກໜ້ອຍໜຶ່ງ ຈັ່ງໃດກໍຖ້າຟັງເອົາແລ້ວກັນ. ຖ້າຟັງ. ແລ້ວສຳລັບ MV ຂອງເສຍຄວາມຮູ້ສຶກຈັ່ງຊີ້ ເຮົາຖ່າຍທຳກັນເປັນທີ່ຮຽບຮ້ອຍແລ້ວ? ໂດຍ ຖ່າຍທຳຮຽບຮ້ອຍໝົດແລ້ວ ໂດຍ ບໍ່ວ່າຈະເປັນເພງຕໍ່ ແລ້ວກະອີກຫຼາຍໆເພງໃນອັລບັມ ຖືວ່າແລ້ວໝົດແລ້ວ. 100% ແລ້ວແມ່ນບໍ່? ໂດຍ. ຖາມເຖິງເລື່ອງ MV ໂຕເສຍຄວາມຮູ້ສຶກນີ້ ເປັນຈັ່ງໃດແດ່ ຕຸລີສະແດງເອງບໍ່? ກະຕຸລີເປັນຄົນຂຽນສະຕໍຣີບອດ ແລ້ວກະໂດຍເບິ່ງເລື່ອງຄ້າຍໆເລື່ອງກຳກັບການຖ່າຍທຳຫຍັງ MV ໂດຍ. ແມ່ນ ມານັ່ງ ເປັນໂປຣດິວເຊີເອງ ມານັ່ງຕັງຜູ້ກຳກັບແລ້ວຕອນນີ້. ແລ້ວເປັນຈັ່ງໃດຄວາມຍາກງ່າຍທີ່ແບບເຮົາຕ້ອງໄດ້ມາກຳກັບເອງຊີ້ນະ ແບບຍາກບໍ່ ຈັ່ງໃດ? ໂດຍ ກະຈະມີຄວາມຍາກ ແລ້ວກະຄວາມງ່າຍໄປພ້ອມໆກັນເນາະ ບໍ່ວ່າຈະເຮັດຫຍັງກໍຕາມ ແຕ່ວ່າກ່ຽວກັບເລື່ອງການຖ່າຍທຳ MV ແລ້ວກະຕົວເອງທີ່ກຳກັບເອງ ອາດຈະມີຫຼາຍເລື່ອງທີ່ເຮົາຕ້ອງໄດ້ກຽມຫັ້ນນະ ອັນນັ້ນເດ ອັນນີ້ເດ ອັນນັ້ນ ເພາະວ່າຕາມທຳມະດາເຮົາກໍມີແຕ່ໄປ ແລ້ວກະແອັກຕິງຖ່າຍ ຕ້ອງແມ່ນເຮົາໝົດເລີຍ ອັນນີ້ເດ ອັນນັ້ນ ອັນນີ້ ປະມານນີ້ ແຕ່ກະມ່ວນດີເນາະ ກະມີບາງເທື່ອອາດຈະຮູ້ສຶກເມື່ອຍແດ່ ແຕ່ວ່າຈະມ່ວນຫຼາຍກວ່າເມື່ອຍ ໂດຍ ເພາະວ່າມັນເປັນສິ່ງທີ່ເຮົາມັກຢູ່ແລ້ວ ເປັນສິ່ງທີ່ເຮົາຕັ້ງໃຈເຮັດອອກມາ. ສາວຄົນນີ້ນອກຈາກການເປັນນັກຮ້ອງຂອງເພິ່ນແລ້ວ ຍັງເປັນສາວນຳທ່ຽວ. ນີ້ ຖ້າສົມມຸດວ່າເຮົາສອງຄົນໄປຫຼວງພະບາງນີ້ ແນະນຳແດ່ ຈະໄດ້ຫຼືບໍ່ນີ້? ໂດຍ ໄປນີ້ຕ້ອງໄປບ່ອນທຳອິດນີ້ ຄືຕ້ອງໄປຫຍັງກ່ອນ? ເອົາເປັນພະທາດພູສີ ພະທາດພູສີ ໂດຍ ເພາະວ່າຈະເປັນເອກະລັກຂອງທາງຫຼວງພະບາງ ແມ່ນ ອີກເນາະ ອີກແຫຼ່ງທ່ອງທ່ຽວໜຶ່ງທີ່ເປັນເອກະລັກ ເຊິ່ງວ່າທຸກຄົນໄປແລ້ວກໍຕ້ອງໄປກາບໄຫວ້ເນາະ ຖືກຕ້ອງ ບູຊາທີ່ພະທາດພູສີ ເພາະວ່າຖ້າບໍ່ໄດ້ໄປນີ້ ຖ້າບໍ່ຂຶ້ນພູສີກໍຖືວ່າບໍ່ຮອດ ບໍ່ຮອດຫຼວງພະບາງ ເນາະ ບໍ່ວ່າຈະເປັນວັດຊຽງທອງ ວັດຊຽງທອງ ພະລາຊະວັງເກົ່າ ຫຼືວ່າຫໍພິພິທະພັນເນາະ ແລະ ຍັງມີຕາດໂຂງຊີ ຕາດແຊ່ ໄປລອຍນ້ຳ ກິນໄກ່ ເວົ້າເຖິງຕຸລີນີ້ກໍຄືວ່າຈະມີ ນຸດຖາກໍຈະໄດ້ຍິນມາຂ່າວໜຶ່ງ ກໍຄືວ່າຕຸລີນີ້ ປັດຈຸບັນນີ້ຖືວ່າເປັນອິດສະຫຼະ ໂດຍ ມີການລາອອກຈາກຄ້າຍເກົ່າ ປະມານນີ້ ກະຄ້າຍໆວ່າຈະບໍ່ໄດ້ລາອອກຫຍັງເນາະ ເພາະວ່າຕຸລີຕອນນັ້ນຈະຢູ່ ກໍຄືວ່າຮ່ວມງານ ເຈົ້າ ຮ່ວມງານກັບທາງ KPY Entertainment ແຕ່ວ່າບໍ່ໄດ້ມີສັນຍາແຕ່ຢ່າງໃດເນາະ ໂດຍ ເພາະວ່າຕຸລີຈະບໍ່ໄດ້ເຊັນສັນຍາຫຍັງ ກໍຄືວ່າເຄີຍຮ່ວມງານນຳທາງທີມງານ KPY ເນາະ ແລ້ວກໍຕໍ່ມາຕຸລີກໍເລີຍວ່າໄດ້ອອກມາຜະລິດຜົນງານເອົາເອງ ຜະລິດຜົນງານເອົາເອງແລ້ວ ຕອນນີ້ ແຕ່ວ່າບໍ່ໄດ້ມີແບບບັນຫາຫຍັງຫຼາຍຢ່າງ ໂດຍ ກໍມີແຕ່ຕຸລີອອກມາຜະລິດຜົນງານເອົາເອງ ກໍເປັນ ໂປຣດິວເຊີຂອງຕົວເອງເລີຍ ໂດຍ ເນາະ ຈັດການເອງເລີຍ ແມ່ນ ຈັ່ງຊີ້ແຫຼະເນາະ ເຂົາເອີ້ນວ່າເປັນສາວເກັ່ງແຫ່ງວົງການ ຢ່າງເລີຍເພິ່ນເນາະ ທຸລະກິດ ຕອນນີ້ນີ້ນັ່ງຕັ້ງຜູ້ກຳກັບນຳລະ ນີ້ເປັນເຈົ້າຂອງທຸລະກິດ ແມ່ນແລ້ວ ແລ້ວເປັນໄກນຳທ່ຽວອີກ ທ່ຽວສາວນຳທ່ຽວ ແລ້ວໂອ້ໂຫ ໂອ້ຍ ແຕ່ງເພງອີກ ແລ້ວແບ່ງເວລາກັນຈັ່ງໃດນີ້ຕຸລີ ບາງເທື່ອກໍສັບສົນຕົວເອງ ເຮັດຫຍັງດີວະເນາະ ຕໍ່ໄປ ເຮັດຫຍັງດີ ເຮັດຫຍັງກ່ອນ ເຮັດຫຍັງກ່ອນ ເປັນປະມານນີ້ ແຕ່ກະ ໂດຍກະເຮົາກະພະຍາຍາມ ເພາະວ່າໃນເລື່ອງຂອງການແຕ່ງເພງ ການເຮັດດົນຕີ ກະຕຸລີກໍຈະໃຊ້ເປັນເວລາວ່າງເນາະ ໂດຍເວລາວ່າງຈາກການເຮັດວຽກ ວັນເສົາວັນທິດພັກຜ່ອນບໍ ຊິກະບາງທີນັ່ງຢູ່ບ້ານລ້າໆ ຊິກະຄິດນັ້ນຄິດນີ້ອອກ ກະແຕ່ງເພງ ແຕ່ງເພງ ຄິດທຳນອງເພງ ໂດຍ ເປັນອາລົມສິນໃນໂຕ ນະ ໂດຍ ແລ້ວກໍເອົາເປັນຕຸລີນີ້ຝາກຊິງເກິນຢ້ຳໆແດ່ກັນແລ້ວກັນເນາະ ໃຫ້ແຟນໆນີ້ໄດ້ຂໍກັນເຂົ້າມາ ໄດ້ຕ້ອນເຂົ້າມາ ໂດຍກະຕຸລີກະຂໍຝາກເປັນຊິງເກິນໃໝ່ເນາະ ທີ່ຈະປ່ອຍໃນໄວໆນີ້ ກໍຄືເພງສຳຄັນເວລາເຫງົາເນາະ ທີ່ຈະຕໍ່ຈາກເພງເສຍຄວາມຮູ້ສຶກນັ້ນເອງ ຈະປ່ອຍທາງໂທລະພາບໃນໄວໆນີ້ ຈັ່ງໃດກະຂໍໃຫ້ຕິດຕາມຜົນງານຂອງຕຸລີຕໍ່ໄປເດີ ໂດຍ ຖືວ່າໄປຊອກຊື້ ແລ້ວກະຊອກອຸດໜູນຕຸລີໄດ້ເລີຍເນາະ ເພາະວ່າຢາກໃຫ້ຊ່ອຍກັນອຸດໜູນ ແລ້ວກະສະໜັບສະໜູນເພງລາວ ໂດຍສະເພາະແມ່ນຢາກໃຫ້ຊື້ແຜ່ນແທ້ເນາະ ແມ່ນ ແຕ່ບໍ່ແພງ 15,000 ກີບ ໂດຍ ຕົວນີ້ກໍຖືວ່າເປັນການເອີ້ນວ່າສະໜັບສະໜູນນັກສິລະປິນລາວອີກ ເຈົ້າ ຖືກຕ້ອງແລ້ວ ເອົາເປັນວ່າຈັ່ງຊີ້ຊະ ບໍ່ຟ້າວໃຫ້ໄປເທື່ອ ມາລາຍການເຮົາທັງເທື່ອໜຶ່ງ ຢາກຈະຟັງສຽງສົດໆ ແມ່ນແລ້ວ ອັນນີ້ເປັນ ເຂົາເອີ້ນວ່າເປັນກົດ ບໍ່ໄດ້ບັງຄັບເນາະ ແຕ່ວ່າຈະເປັນຮ້ອງເພງເລີຍ ບໍ່ໄດ້ບັງຄັບເນາະ ໂດຍ ຊັ້ນກະເອົາເປັນເພງໃໝ່ເນາະ ທີ່ຈະປ່ອຍໃນໄວໆນີ້ ຖ້າຫາກເຈົ້າບໍ່ຮັກ ແລະ ໃຈບໍ່ໄດ້ຄິດ ເປັນຫຍັງໃຫ້ຂ້ອຍຍຶດຕິດ ກັບຄຳວ່າຄົນສຳຄັນ ແລ້ວເຈົ້າຈະໃຫ້ກັນຢູ່ບ່ອນໃດໃນຫົວໃຈ ສຳຄັນແບບໃດ ສຳຄັນໃນວັນທີ່ເຈົ້າເຫງົາ ຄົງເທົ່ານັ້ນເອງ. ນີ້ ສຳຄັນເວລາເຫງົາ ໂດຍ ໃຫ້ຂ້ອຍໄປຢູ່ບ່ອນໃດຂອງໃຈເຈົ້າ. ແມ່ນລະ ແມ່ນ ຈິດໃຈ ເຊິ່ງກິນໃຈນະ. ເອົາເປັນວ່າເຕັມໆຮູບແບບນີ້ຕ້ອງໄດ້ຕິດຕາມກັບທາງລາຍການ Music Boom ຂອງເຮົານຳ ແລ້ວກໍຕາມໂທລະພາບ ແລ້ວກໍວິທະຍຸທົ່ວໄປເດີ. ຖືກຕ້ອງແລ້ວ ສຳລັບໃນມື້ນີ້ເປັນກຳລັງໃຈໃຫ້ແກ່ສາວຄົນເກັ່ງຄົນນີ້ເນາະ ດ້ວຍດອກໄມ້ງາມໆ ງາມໆ ຈາກທາງທີມງານທີ່ວ່າຈະມອບໃຫ້ແກ່ສາວຕຸລີເນາະ ກັນກັບດອກໄມ້ຈາກຮ້ານແມວດອກໄມ້ສົດນັ້ນເອງເດີ. ທ່ານໃດຢາກໄດ້ດອກໄມ້ງາມໆ ຫຼືວ່າຕຸລີນີ້ຢາກຈະຂຶ້ນໄປສັ່ງຈອງໄປທາງຫຼວງພະບາງເລີຍ ໄດ້ເນາະ ທີ່ຮ້ານແມວດອກໄມ້ສົດ. ເຈົ້າເນາະ ແລະ ອີກຢ່າງໜຶ່ງກໍຄືຂາດບໍ່ໄດ້ເລີຍກັບຮູບພາບງາມໆ ຈາກຮ້ານເຈນຄອມພິວເຕີ ມອບໃຫ້ກັບສິລະປິນເຮົາໃນມື້ນີ້. ເອົາເປັນວ່າໄປຊົມພາບພ້ອມໆກັນເລີຍ. ນີ້ກໍຄືຮູບພາບງາມໆ ຈາກທາງຮ້ານເຈນຄອມພິວເຕີນັ້ນເອງເນາະ. ແຕ່ວ່າເພິ່ນເອົາຂໍບັດນີ້ກໍຕ້ອງໂຄສະນາແບບນີ້ແລ້ວກັນ ສຳລັບທ່ານໃດທີ່ວ່າ ໂດຍ ບໍ່ສ້າງຄວາມແຕກຕ່າງດີບໍ່? ດຽວຊິມີການສົມທຽບເກີດຂຶ້ນ ບໍ່ຄືປານນັ້ນເພິ່ນວ່າເພິ່ນນະ. ເອົາເປັນວ່າເຮົາຕ້ອງຂໍຂອບໃຈກັນແລ້ວກັນ ສຳລັບຮູບພາບງາມໆແບບນີ້ຈາກທາງຮ້ານເຈນຄອມພິວເຕີ ສະຖານທີ່ຕັ້ງຢູ່ທີ່ຖະໜົນຫຼວງປະລານເດີ. ຖືກຕ້ອງແລ້ວເນາະ ແລະ ສຳລັບຕອນນີ້ກໍຕ້ອງ ເພິ່ນເວົ້າດີໆກໍໄດ້ ບໍ່ຕ້ອງເກັກກໍໄດ້. ເອົາ ບໍ່ແມ່ນຫວາ? ນີ້ ບໍ່ແມ່ນ ເຂົາກໍມີມຸມຂອງເຂົາໄດ໋ເນາະ. ຕອນນີ້ໃຫ້ຕຸລີຝາກອັລບັ້ມເທື່ອໜຶ່ງຊະ. ໂດຍ ສຳລັບຕຸລີເອງເນາະ ກໍຢາກຂໍຝາກອັລບັ້ມ